ື່ອນໄຟຟ້ານ້ຳງື່ມ 1 ໄດ້ຈັດພິທີສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ ແລະ ເປີດຫ້ອງວາງສະແດງມູນເຊື້ອຂອງເຂື່ອນໄຟຟ້ານ້ຳງື່ມ 1. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 23 ເມສາ 2026 ໂດຍການເຂົ້າຮ່ວມຂອງທ່ານ ພູທະນູເພັດ ໄຊສົມບັດ ເລຂາພັກແຂວງ, ປະທານສະພາປະຊາຊົນແຂວງວຽງຈັນ, ທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ປະທານສະພາບໍລິຫານຜູ້ອຳນວຍການໃຫຍ່ບໍລິສັດຜະລິດໄຟຟ້າລາວມະຫາຊົນ, ມີບັນດາຄະນະຫ້ອງການ, ກົມ, ພະແນກການທັງສູນກາງ ແລະ ທ້ອງຖິ່ນ, ພ້ອມດ້ວຍບັນດາແຂກຖືກເຊີນ ແລະ ພະນັກງານກຳມະກອນເຂົ້າຮ່ວມ. ທ່ານ ສຸກສະຫວາດ ໂສສຸພັນ ຕາງໜ້າໃຫ້ຄະນະພັກຄະນະນຳຜູ້ອຳນວຍການໃຫຍ່ບໍລິສັດຜະລິດໄຟຟ້າລາວມະຫາຊົນໄດ້ກ່າວວ່າ, ພິທີສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ ເພື່ອລະນຶກເຖິງພາລະກິດປະຫວັດສາດ, ພ້ອມທັງສະແດງຄວາມຮູ້ບຸນຄຸນຕໍ່ຊົນຊັ້ນກຳມະກອນສາກົນ ແລະ ກຳມະກອນລາວ ທີ່ໄດ້ປະກອບສ່ວນໃນການສ້າງສາພັດທະນາໃນໄລຍະຜ່ານມາ, ຈຶ່ງໄດ້ມີການເປີດນຳໃຊ້ຫ້ອງວາງສະແດງມູນເຊື້ອຄວາມເປັນມາຂອງເຂື່ອນໄຟຟ້ານ້ຳງື່ມ 1 ທີ່ໄດ້ດຳເນີນການຜະລິດຄົບຮອບ 55 ປີ. ການກໍ່ສ້າງຫ້ອງວາງສະແດງມູນເຊື້ອໃນຄັ້ງນີ້ ເປັນພື້ນຖານແນວຄິດລິເລີ່ມຈາກຄະນະນຳສະພາບໍລິຫານ, ຄະນະຜູ້ອຳນວຍການໃຫຍ່ບໍລິສັດຜະລິດໄຟຟ້າລາວມະຫາຊົນ ໃນນາມເປັນຜູ້ຄຸ້ມຄອງໂຄງການທີ່ຢາກຮັກສາມູນເຊື້ອ ແລະ ການເຄື່ອນໄຫວລັກສະນະປະຫວັດສາດທີ່ຈັບຕ້ອງໄດ້ຜ່ານຮູບພາບເກົ່າ, ອຸປະກອນເກົ່າໃນແຕ່ລະໄລຍະໃຫ້ຄົງຢູ່ ແລະ ສາມາດຜັນຂະຫຍາຍສ້າງເປັນສູນຮຽນຮູ້ທາງດ້ານປະຫວັດສາດ, ເຕັກນິກ ແລະ ການພັດທະນາທີ່ມີສ່ວນຮ່ວມຫຼາຍຝ່າຍຢ່າງຍືນຍົງ. ເຊິ່ງເນື້ອໃນທີ່ວາງສະແດງປະກອບມີການສະແດງໃຫ້ເຫັນ ແລະ ລະນຶກເຖິງຄວາມເປັນມາທາງດ້ານປະຫວັດສາດທີ່ສຳຄັນໃນການພົວພັນຮ່ວມມືສາກົນລະຫວ່າງ ສປປ ລາວ ຮ່ວມກັບບັນດາປະເທດ ແລະ ອົງການຄູ່ຮ່ວມພັດທະນາ ເປັນຕົ້ນແມ່ນ ການຊ່ວຍເຫຼືອຈາກລັດຖະບານຍີ່ປຸ່ນ ຜ່ານອົງການໄຈກາ, ພ້ອມທັງເປັນການນຳສະເໜີເຖິງການເຕີບໃຫຍ່ຂະຫຍາຍຕົວຂອງເຂື່ອນໄຟຟ້ານ້ຳງື່ມ 1 ໃນແຕ່ລະໄລຍະ, ເພື່ອເຮັດໃຫ້ພະນັກງານກຳມະກອນລຸ້ນສືບທອດ, ລວມໄປເຖິງບັນດາແຂກທີ່ເດີນທາງມາທ່ອງທ່ຽວ, ຢ້ຽມຊົມທັງພາຍໃນ ແລະ ຕ່າງປະເທດ ໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງເຖິງຄວາມເປັນມາ ແລະ ເຫດການປະຫວັດສາດອັນສຳຄັນຂອງເຂື່ອນ. ຫ້ອງວາງສະແດງມູນເຊື້ອນີ້ບໍ່ພຽງແຕ່ສະແດງໃຫ້ເຫັນເຖິງຄວາມເປັນມາຂອງເຂື່ອນໄຟຟ້ານ້ຳງື່ມ 1 ໃນໄລຍະຜ່ານມາເທົ່ານັ້ນ, ແຕ່ຍັງສະແດງໃຫ້ເຫັນເຖິງບັນດາເຫດການສຳຄັນໃນການຊີ້ນຳນຳພາຢ່າງໃກ້ຊິດຂອງການນຳຂັ້ນສູງຂອງພາກລັດໃນແຕ່ລະໄລຍະ ທີ່ໄດ້ປະກອບສ່ວນເຫື່ອແຮງສະຕິປັນຍາເຂົ້າໃນການພັດທະນາເຂື່ອນໄຟຟ້ານ້ຳງື່ມ 1 ນັບຕັ້ງແຕ່ໄລຍະເລີ່ມກໍ່ສ້າງໂຄງການ, ໄລຍະການພັດທະນາພາກຂະຫຍາຍ, ຈົນມາຮອດໄລຍະການດຳເນີນການຜະລິດ. ເຊິ່ງຂໍ້ມູນທີ່ນຳມາສະແດງອາດຈະຍັງບໍ່ຄົບຖ້ວນທັງໝົດ ແລະ ຈະໄດ້ສືບຕໍ່ເກັບກຳຂໍ້ມູນເກົ່າຄືນ, ຄົ້ນຄວ້າເນື້ອໃນ ແລະ ປັບປຸງໃນແຕ່ລະໄລຍະ ເພື່ອໃຫ້ມີຄວາມເໝາະສົມຫຼາຍທີ່ສຸດ. ໃນຕອນທ້າຍ, ທ່ານເລຂາພັກແຂວງ ແລະ ຮອງລັດຖະມົນຕີກະຊວງການເງິນ, ປະທານສະພາບໍລິຫານຜູ້ອຳນວຍການໃຫຍ່ບໍລິສັດຜະລິດໄຟຟ້າລາວມະຫາຊົນ ພ້ອມດ້ວຍແຂກທີ່ເຂົ້າຮ່ວມໃນພິທີ ຍັງໄດ້ເຂົ້າຢ້ຽມຊົມຫ້ອງວາງສະແດງປະຫວັດມູນເຊື້ອຄວາມເປັນມາຂອງເຂື່ອນໄຟຟ້ານ້ຳງື່ມ 1 ຄັ້ງນີ້ອີກດ້ວຍ.